ດອກໄມ້ມີມິຕິຂະໜາດເນາະ. ນ້ຳຕົກແທ້. ວ້າວ. ຈຳລອງນ້ຳຕົກຄັກຂະໜາດເລີຍ ດູດນ້ຳທະເລຂຶ້ນມາເລີຍ. ຍອດ ຍອດເລີຍ ມີລົມແບບເຢັນໆມາອີກ. ນີ້ລົມມັນມາໃສວະ? ລົມຈາກນ້ຳ ນ້ຳຕົກມາ. ທາງລົງ. ຕົ້ນໄມ້ນີ້ງາມເນາະ ເປັນສີທອງ. ຕົ້ນໄມ້ຍັກ ໂອ້ ອະລັງການ. ເທົ່າທີ່ໄປເບິ່ງສວນດອກໄມ້ເນາະ ໄປເບິ່ງພາບລວມແລ້ວ ເຮັດໃຫ້ເຮົາຮູ້ວ່າຄົນສິງກະໂປນີ້ເຂົາເຈົ້າເຮັດຫຍັງ ເຂົາເຈົ້າເຮັດໃຫຍ່ນະ ເຂົາເຈົ້າຄິດມີແຜນການເຮັດອັນໃດໜຶ່ງແລ້ວເຂົາເຈົ້າເຮັດໃຫຍ່ເລີຍນະ ເຮັດອອກມາແລ້ວເປັນອະລັງການນະ. ໂອ້ ຄັກໆ. ເປັນຂຶ້ນກັບແນວຄິດຂອງເຂົາເຈົ້າ ເຮັດໃຫ້ມັນຕ້ອງມີຈຸດແນ່ວແນ່ນະ ຈຸດມຸ່ງໝັ້ນເຮັດສິ່ງທີ່ໃຫຍ່ນະ. ເບິ່ງຈາກຕົ້ນໄມ້ນີ້ກໍ ບໍ່ເຮັດ ຄິດຢາກເຮັດໃຫຍ່ແທ້ນີ້ ບໍ່ສຳເລັດ ຕົ້ນໄມ້ນີ້ກໍ ດຶກອີ່ຫຼີເຮັດ. ອະລັງການນະ. ຍ່າງກັບຂຶ້ນແທັກຊີກັບຫ້ອງລະ. ມີແຕ່ວ່າຕິດຕາມຮັບຊົມກັນໃນຄລິບໜ້າ ຄລິບຕໍ່ໄປເນາະ ວ່າຊິພາທ່ານຜູ້ຊົມໄປເບິ່ງບ່ອນໃດແດ່ຂອງສິງກະໂປ. ສຳລັບຄລິບນີ້ກໍຂໍຕົວລາໄປກ່ອນເນາະ. ໂອ້ ແທັກຊີມາເຕັມ. ຕອນນີ້ກໍຍ່າງອອກມາແລ້ວ ເລີ່ມຄ່ຳມືດລະ ເລີ່ມຕາເວັນຄ້ອຍຄ່ຳຍາມແລງລະ ກໍເລີຍຊິຍ່າງເມືອລະບາດນີ້ ກັບລະ ກັບຫໍລະ. ແຂງໆ ຫັ້ນນະ. ເອີດສົດຊື່ນ ຣີວິວຕົວເນາະ. ທຸບເອົາແຂງ. ຄລິບນີ້ກໍຂໍຕົວລາໄປກ່ອນ. ຄລິບໜ້າຈະພາທ່ານຜູ້ຊົມໄປເບິ່ງບ່ອນໃດ ສະຖານທີ່ບ່ອນໃດແດ່ ດຽວຕິດຕາມຮັບຊົມໄປນຳກັນ. ໂອເຄ ບາຍບາຍ.